ວັນທີ 10 ຕຸລານີ້, ສູນຝຶກກອງພົນທີ 5 ໄດ້ເປີດຊຸດອົບຮົມກໍ່ສ້າງນາຍສິບຊຸດທີ 10 ແລະ ບຳລຸງພະນັກງານການທະຫານຂັ້ນກອງຮ້ອຍ, ກອງພັນ ລະບົບ 6 ເດືອນ ຊຸດທີ 4 ສົກປີ 2025-2026 ໂດຍການເປັນປະທານຂອງສະຫາຍພັນເອກ ບຸນສົມ ອິນທະລາ ຫົວໜ້າການທະຫານກອງພົນທີ 5, ມີຄະນະພັກຄະນະບັນຊາອົງການຫ້າຫ້ອງ, ພະແນກການ, ກອງພັນໃຫຍ່, ຄູອາຈານ ແລະ ນັກຮຽນເຂົ້າຮ່ວມ. ສະຫາຍພັນໂທ ຈິດຕະກອນ ພຸດທະວົງ ຫົວໜ້າພະແນກໂຮງຮຽນ ໄດ້ຜ່ານຂໍ້ຕົກລົງຂອງກົມໃຫຍ່ເສນາທິການກອງທັບ ວ່າດ້ວຍການອະນຸມັດເປີດຮຽນສົກຮຽນ 2025-2026 ຂອງສູນຝຶກອົບຮົມກອງພົນທີ 5 ເພື່ອປັບປຸງກໍ່ສ້າງກຳລັງປະກອບອາວຸດໃຫ້ມີຄວາມເຕີບໃຫຍ່ເຂັ້ມແຂງໜັກແໜ້ນຮອບດ້ານ ຕາມທິດນຳຂອງຄະນະພັກກະຊວງປ້ອງກັນປະເທດວາງອອກ, ທັງເປັນການສ້າງໃຫ້ພະນັກງານຂັ້ນໝູ່, ໝວດ, ກອງຮ້ອຍ ແລະ ຂັ້ນກອງພັນຢູ່ບັນດາກົມກອງ ໃຫ້ມີຄວາມຮູ້ຄວາມສາມາດໃນການນຳພາບັນຊາໃຫ້ມີຄຸນນະພາບສູງ ເພື່ອຕອບສະໜອງກັບຄວາມຮຽກຮ້ອງຕ້ອງການຂອງໜ້າທີ່ວຽກງານໃນສະເພາະໜ້າ ແລະ ຍາວນານ. ສະຫາຍພັນໂທ ຈັນພອນ ສຸວັນນະຈັກຄຳ ຮອງຫົວໜ້າພະແນກເສນາອົບຮົມສູນຝຶກກອງພົນທີ 5 ໄດ້ຜ່ານແຜນການກໍ່ສ້າງນາຍສິບທະຫານຮາບຊຸດທີ 10 ຂັ້ນໝູ່, ໝວດ ລະບົບ 1 ປີ ຊຸດທີ 10 ແລະ ແຜນການບຳລຸງພະນັກງານການທະຫານຂັ້ນກອງຮ້ອຍ, ກອງພັນ ລະບົບ 6 ເດືອນ ຊຸດທີ 4. ໃນນີ້ບົດຮຽນສະເພາະນາຍສິບລວມມີສາມພາກຄື ພາກຄວາມຮູ້ທົ່ວໄປ, ພາກຄວາມຮູ້ພື້ນຖານວິຊາສະເພາະ ແລະ ພາກຄວາມຮູ້ວິຊາສະເພາະ. ບົດຮຽນສະເພາະບຳລຸງພະນັກງານການທະຫານລວມມີສອງພາກຄື ພາກຄວາມຮູ້ວິຊາລວມ ແລະ ພາກຄວາມຮູ້ວິຊາສະເພາະ. ໃນສົກຮຽນ 2025-2026 ມີນັກຮຽນນາຍສິບທັງໝົດ 180 ສະຫາຍ ແລະ ພະນັກງານບຳລຸງການທະຫານ 30 ສະຫາຍ.